ໃນບົດນີ້ເຮົາຈະມາຮຽນວິທີການເຊັດຄ່າແຣມໃຊ້ງານກັບຮາດໄດຣຟ໌ເນາະ, ເຊິ່ງຈະມີຮາດໄດຣຟ໌ ຈະມີຊ່ອງ C ຊ່ອງ D ເນາະ ຫຼືວ່າຄອມພິວເຕີໃຜຕິດຕັ້ງຫຼາຍໄດຣເວີກໍສາມາດເຊັດໃຫ້ແຣມແລ່ນຢູ່ໃນແຕ່ລະຊ່ອງໄດ້ຕາມຄວາມເໝາະສົມເນາະ. ເຊິ່ງໃນຄອມພິວເຕີຂອງຂ້າພະເຈົ້າ, ຂ້າພະເຈົ້າໄດ້ຕັ້ງເປັນສອງຊ່ອງເນາະ, ຈະມີຊ່ອງ C ແລະ ຊ່ອງ D ເນາະ ເພື່ອປະກອບການໃນການສອນມື້ນີ້ເນາະ. ກໍຂໍໃຫ້ເບິ່ງຕິດຕາມຕໍ່ໄປ. ກ່ອນອື່ນມັນກໍບໍ່ມີຫຍັງຫຼາຍ, ກໍມີແຕ່ຄລິກຂວາໃສ່ My Computer ແລ້ວກໍເລືອກໄປທີ່ Property ເນາະ ແລ້ວກໍເລືອກໄປທີ່ System Advanced ຕົວນີ້ເນາະ. ເວລາຄລິກຂວາຂຶ້ນມາກໍຈະເຫັນຂໍ້ມູນລະອຽດຂອງເຄື່ອງຄອມພິວເຕີໜ່ວຍນີ້ເນາະ. ເຊິ່ງເຄື່ອງຄອມພິວເຕີໜ່ວຍນີ້ຈະເປັນ Celeron R ຄວາມໄວສະປີດເທົ່ານີ້ເນາະ, ແຣມ 4 ກິກເນາະ, System ໃນລະບົບ 64 ບິດ ຕາມນີ້ເນາະ. ມີແຕ່ເຮົາມາຄລິກຕົວນີ້ ຄລິກບ່ອນ Advanced System Setup ເນາະ, ເຮົາກໍເລືອກໄປ. ອັນນີ້ວິທີການເຊັດ ເຂົາເອີ້ນວ່າເຊັດຄ່າໃຫ້ກັບ Memory ເນາະ ຫຼືອາດຈະເອີ້ນອີກຢ່າງໜຶ່ງວ່າເປັນ Memory Usage and Virtual Memory ເນາະ ຕົວນີ້ເນາະ. ຄລິກເຂົ້າໄປ Setting ບ່ອນນີ້ ເຮົາຈະກຳນົດຄ່າຂອງ ປົກກະຕິຖ້າຄອມພິວເຕີບາງໜ່ວຍມັນຈະເຊັດໄວ້ເປັນ Let Windows choose what best for my computer ເຮົາກໍສາມາດເລືອກໄດ້ເນາະ ພວກນີ້ເນາະ ແຕ່ມັນຈະຕ່າງກັນ ເວລາເຮົາເລືອກເນາະ ມັນຈະແຕກຕ່າງກັນເນາະ. Adjust for the best appear Adjust for the best performance ເນາະ ເຮົາມາເລືອກເອົາ Customize Customize ເນາະ ເລືອກເອົາໝົດນັ້ນເນາະ. ຖ້າບໍ່ເລືອກເອົາໝົດ ເວລາໄປເປີດຮູບນີ້ ມັນຈະບໍ່ເຫັນໃນຮູບນະ ມັນຈະມີບາງສ່ວນທີ່ຫາຍໄປຂອງຮູບເນາະ ໃນພວກນີ້ ເຮົາສາມາດຕິກເອົາໄດ້ໝົດ ຫຼືວ່າເລືອກເອົາ. ແລ້ວກໍມາບ່ອນນີ້ ບ່ອນ Advanced ນີ້ ທີ່ວ່າການຕັ້ງຄ່າໃຫ້ກັບຊ່ອງ C ຊ່ອງ D ວ່າໃຫ້ແຣມຢູ່ໃນຄອມພິວເຕີເຮົານີ້ແລ່ນຈາກຊ່ອງ C ຈາກຊ່ອງ D ນີ້ ເຮົາຈະກຳນົດເທົ່າໃດ. ອັນນີ້ຂ້າພະເຈົ້າຕັ້ງໄວ້ຢູ່ ຄອມພິວເຕີຂອງຂ້າພະເຈົ້າມີ 4 ກິກ ຂ້າພະເຈົ້າຕັ້ງໃສ່ສອງຊ່ອງເນາະ. ຊ່ອງ C ນີ້ຂ້າພະເຈົ້າຕັ້ງໃສ່ຢູ່ 6,000 ປາຍເມັກເນາະ 17,552 ເມັກເນາະ ຊ່ອງ C ແລ້ວຊ່ອງ D ນີ້ຂ້າພະເຈົ້າຕັ້ງໄວ້ 100,000 ເນາະ 52,000 ມັນຈະຄິດໄລ່ເປັນເມັກ ເປັນບິດເນາະ ເປັນເມັກຕົວນີ້ນະ. ເອົາຕາມຄວາມເໝາະສົມ ຕາມຄວາມເປັນຈິງຂອງຄອມພິວເຕີໃຜມັນວ່າມີເທົ່າໃດເນາະ ວ່າແຣມມີເທົ່າໃດເນາະ. ຢາກຈະກຳນົດໃຫ້ແຕ່ລະຊ່ອງມັນແລ່ນຕາມຄວາມມາດຕະຖານຂອງໄຊຂອງມັນ ທີ່ເຂົາແນະນຳມານີ້ ມັນຈະມີຢູ່ນີ້ ຕ່ຳສຸດແມ່ນ 16 ເມັກ ເຫັນບໍ່? ແນະນຳໃຫ້ຕັ້ງນີ້ 1,397 ເມັກ ແຕ່ວ່າຮາດດິສເຮົາ ແຣມເຮົາມັນຫຼາຍ ເຮົາກໍຕັ້ງຫຼາຍໄດ້. ເຮົາກໍຄລິກປຸ່ມເຊັດນີ້ແລ້ວກໍແລ້ວ. ຕັ້ງຊ່ອງນີ້ກໍຄລິກປຸ່ມເຊັດແລ້ວກໍແລ້ວ. ຕັ້ງປຸ່ມນີ້ກໍປຸ່ມເຊັດແລ້ວກໍແລ້ວ. ຈະປ່ຽນຢູ່ນີ້ເນາະ. ອັນນີ້ຂ້າພະເຈົ້າຕັ້ງໄວ້ແລ້ວ ໃຫ້ເບິ່ງ ຕັ້ງໄວ້ໃຊ້ງານ. ເມື່ອກ່ອນຂ້າພະເຈົ້າບໍ່ໄດ້ຕັ້ງເອົາໄວ້ ຄອມພິວເຕີຂ້າພະເຈົ້າກໍມີຄຳວ່າຊ້າ ຊ້າ ຄືວ່າໃຊ້ງານກໍລຳບາກເນາະ. ຫຼັງຈາກທີ່ມາຕັ້ງຄ່າຕົວນີ້ແລ້ວ ຮູ້ສຶກວ່າດຽວນີ້ ຮູ້ສຶກວ່າໃຊ້ງານແລ້ວກໍໄວຂຶ້ນເນາະ. ພຽງແຕ່ຕັ້ງຈັ່ງຊີ້ແລ້ວກົດໂອເຄ ໂອເຄ ແລ້ວກໍ Apply Apply ໄປແລ້ວກໍໄດ້ເນາະ. ໂອເຄ ປຶບ ນີ້ເນາະ ຂໍຈົບພຽງເທົ່ານີ້ເນາະ.